ໂກ ເບິດຄຳຊິເວົ້າ. ອ້າຍກິນແຕ່ວ່າແບ່ງໃຫ້ເພິ່ນໂຕແດ່. ບໍ່ເປັນຫຍັງ ແບ່ງໃຫ້ເພິ່ນກິນໂລດ. ມັນແນະແນວ ແມ່ນ ເອົາແບ່ງໆກັນໄປຫັ້ນແຫຼະ ບໍ່ເປັນຫຍັງດອກ. ໄດ້ກິນນຳກັນນັ້ນແຫຼະ. ເປັນຈັ່ງໃດທາງອັນ ອ້າຍຊ່າງເຮົາໄດ້ກິນທົ່ວເຖິງເບິດແລ້ວເຫລອວະ? ໂດຍ ໂອ້ ໄຄແດ່ເຫລອວະ? ໂດຍ ໄຄຢູ່ຊັ້ນເນາະ. ເອົາໄດ້ ເຊົາໄວໆ ດຽວຊິມີຂອງຂວັນໃຫ້ຢູ່ດອກ. ແຂງແຮງໄວໆ. ເອົາອີກແລ້ວ ບັ້ງເຂົ້າຫຼາມແລ້ວນະ. ຍັງບໍ່ເຂັດຢູ່ບັ້ງເຂົ້າຫຼາມນີ້ເນາະ. ບັ້ງເຂົ້າຫຼາມເຂົ້າກຳນີ້ ຄືບໍ່ຫາໃບຕອງປິດແນ່ນັ້ນນະ. ມາພີ່ນ້ອງເອີຍ ພົບເຈີກັນເນາະ ກັບການ້ຳຮ້ອນນີ້ ອາຍທ່ອນໆຢູ່. ຕົ້ມໃບບັກສີດາບໍ່ເຮີ້ຍ? ແມ່ນ ຮະ? ແມ່ນ ຕົ້ມໃບບັກສີດາກິນບໍ່? ແມ່ນ ໂອ້ຍ ມັນກໍຫອມເທົ່ານັ້ນແລ້ວບາດນີ້ເນາະ. ເອົາ ສະບາຍດີເດີພີ່ນ້ອງ. ເຊົ້າດີໄດ໋ມື້ນີ້ນະ ໃຫ້ເບິ່ງໂລດສະພາບມັນນະ. ສະພາບ ສະພາບມານີ້ນະ. ມາຊ່ວງເຊົ້າໆ ພີ່ນ້ອງເອີຍ ໃຊ້ໄລ່ຫຍັງກິນນີ້ນະ? ແມ່ນ ໄດ້ ຕົ້ມໄກ່ ຕົ້ມຫຼືແກງ? ຕົ້ມນ້ຳຈິງ. ກິນເຂົ້າຊ່ວງເຊົ້າໆເນາະ. ໂດຍ ມາເດີພີ່ນ້ອງ. ພີ່ນ້ອງກິນເຂົ້ານຳກັນ. ໂດຍ ອ້າຍມາທັນ ເຫຼືອແຕ່ກະດູກ. ຢ່າມັນດອກ ກະແນມແຕ່ໂຕໄດ້ກິນດອກ ບໍ່ເປັນຫຍັງ ອ້າຍອອກໄປຫາກິນຢູ່ໃສກໍໄດ້. ເຂົ້າມານະພີ່ນ້ອງ ທາງນະເປື້ອນເປື້ອນ. ແມ່ນ ໂກ ເບິດຄຳຊິເວົ້າ. ອ້າຍກິນແຕ່ວ່າແບ່ງໃຫ້ເພິ່ນໂຕແດ່. ບໍ່ເປັນຫຍັງ ແບ່ງໃຫ້ເພິ່ນກິນໂລດ. ມັນແນະແນວ ແມ່ນ ເອົາແບ່ງໆກັນໄປຫັ້ນແຫຼະ ບໍ່ເປັນຫຍັງດອກ. ໄດ້ກິນນຳກັນນັ້ນແຫຼະ. ເປັນຈັ່ງໃດທາງອັນ ອ້າຍຊ່າງເຮົາໄດ້ກິນທົ່ວເຖິງເບິດແລ້ວເຫລອວະ? ໂດຍ ໂອ້ຍເນາະ ມັກຄັກກະແທ້ກັບໂທລະສັບມັນນະ. ຜ່ອນສຽງມັນລົງແດ່. ເປັນຈັ່ງໃດເຮີ້ຍ? ເປັນມື້ທີສອງທີສາມແລ້ວ. ໄຄແດ່ເຫລອວະ? ໄຄຢູ່ຊັ້ນເນາະ. ເອົາໄດ້ ເຊົາໄວໆ ດຽວຊິມີຂອງຂວັນໃຫ້ຢູ່ດອກ. ແຂງແຮງໄວໆ. ກໍຢາກແຂງແຮງນັ້ນລະ. ແລ່ນໂລດແຫຼະ. ແລ່ນບໍ່ໄດ້ ກໍແລ່ນບໍ່ໄດ້ຄືແຕ່ເກົ່ານັ້ນລະ. ບໍ່ຢູ່ດອກວ່າຕິ. ແມ່ນ. ນັ່ງກໍນອນ ນັ່ງບໍ່ມ່ວນ. ໂຕກໍຍ່າງອອກກຳລັງກາຍນຳນີ້ແຫຼະ ແຖວນີ້ແຫຼະ ວົນໄປວົນມານີ້ແຫຼະ. ຍືດເສັ້ນຍືດສາຍເດ້ ກໍຊິວ່ານະ. ແບບບ້ານມີແຕ່ນັ່ງເບິ່ງໝູ່ກິນຊົດໆ. ອືດນ້ຳລາຍເອືອກໆຢູ່ວ່າຕິ. ໂອ້ຍເນາະ ກິນຫຍັງກໍຢາກ. ເຮັດໄດ້ຊັ້ນເນາະ. ພໍສົ້ມກິນໄດ້ບໍ່? ພໍສົ້ມ ບໍ່ຮູ້ ບໍ່ຮູ້. ແຕ່ປາແຫ້ງກິນແລ້ວ ປາແຫ້ງ. ແຊບຢູ່ບໍ່? ມັນເປັນແນວໃດລົດຊາດມັນ? ຄືມັນບໍ່ໄດ້ຍິນອີຫຍັງໃນປາກ ລອງເບິ່ງປາກອ້າຍ. ປາກບໍ່ຮັບລົດຊາດແຫຼະ. ແມ່ນ. ບໍ່ຕິແຫຼະເນາະ ຈັກຊິວ່າແນວໃດ. ເອົາ ກໍມີແຕ່ວ່າ ຄັນມັນກິນໄດ້ກໍກິນໂລດ ຍ່າງກິນໂລດ ປາແຫ້ງກໍໄດ້ເນາະ. ຂອງບໍ່ຫາໃບຕອງອຸດແນ່ນັ້ນນະ. ບັ້ງເຂົ້າຫຼາມເພິ່ນເດ້ພີ່ນ້ອງນີ້. ຄືແຕ່ວ່ານ້ຳເຕັມເພີເວີຢູ່. ມີໃສ່ນ້ຳຕານອີກບໍ່ນີ້? ແມ່ກໍຈະໃສ່. ຈັກໜ້ອຍກໍກົ້ນເພິ່ນຊິໄໝ້ອີກແລ້ວເນາະ. ອັນນີ້ນະ ຝົນມັນຕົກພີ່ນ້ອງເອີຍ ມື້ເບິດຄືນ ມື້ຄືນນີ້ກໍ ມື້ນີ້ກໍຄືຊິເບິດມື້ແຫຼະ ເບິ່ງຄັກແຫຼະ. ເອົາ ພໍດີເຂົ້າມາຊ່ວງເຊົ້າໆແດ່ໜ້ອຍໜຶ່ງ ມື້ນີ້ກໍໄດ້ ເນື່ອງຈາກວ່າເຂົ້າມາລັດອັນນັ້ນພີ່ນ້ອງເອີຍ ແຜ່ນອາລູຊິງ. ຍັງບໍ່ທັນເຫັນເທື່ອ. ຍັງບໍ່ເຫັນບໍ່? ກໍຄືລົດໄຖວ່າ ແມ່ນ ເພິ່ນວ່າໂທບອກວ່າເອົາລົດ ໃສ່ລົດໄຖມາວ່າຊັ້ນ. ຍັງບໍ່ເຫັນນະ. ຍັງບໍ່ເຫັນແມ່ນບໍ່? ໂດຍ ເພິ່ນວ່າລູກນ້ອງເຂົ້າໄປດົນເຕີບແລ້ວເດີວ່າຊັ້ນ ກໍເລີຍ ຕາມກົ້ນເພິ່ນເຂົ້າມານີ້ ເຮົາກໍຢ້ານບໍ່ທັນ. ປາດໂທ້ ມັກຈະໄດ້ເລີແຖວທາງນັ້ນ ຊິເວົ້າວ່າຊັ້ນ. ໝຸນຊ້າຍໝຸນຂວາຢູ່ ທາງຍາກ ຕາມສຸດ ຕາມພີແລ້ວເນາະ. ເພາະວ່າມັນຕົກ ມັນບໍ່ພໍຊິແຮງຫັ້ນນະ ຕົກເມື່ອຄືນເລີຍ. ໂລດ ໂອ້ຍ ພີ່ນ້ອງເອີຍ ຄຳຕົກຈັ່ງນີ້ນັ້ນ ຕົກໃຫ້ມັນແຮງໆໂລດວ່າ ມັນຊິໄດ້ສະດວກສຳບາຍແດ່. ອັນນີ້ຕົກລິນກັນຊື່ໆນັ້ນນະ ມັນໂລດມື່ນວ່າຊັ້ນ. ບ້າ ບ້າ ປວດໂພ. ແຖວບໍ່ໄດ້ໄປຮຽນບໍ່ນາງ? ໄປຢູ່. ກິນເຂົ້າເຊົ້າກ່ອນເນາະ. ໄປກິນເຂົ້າອີ່ມແລ້ວກໍມ້ຽນກະຕຸກເນາະ. ເຂົ້າອີ່ມແລ້ວຈັ່ງໄປຮຽນບາດນີ້. ໂອ້ຍ ເນາະ ພີ່ນ້ອງເອີຍ. ໄປໄດ້ຕູ້ ຄືຈັ່ງວ່າຟ້າວແທ້. ຂ້ອຍຢາກໄປນຳເຂົາ ໄປພະລານ. ຮະ? ຂ້ອຍຢາກໄປນຳເຂົາ. ບໍ່ຢາກໄປນຳໃຜນັ້ນ? ຮະ? ເອົາ ແມ່ຕູ້ຊິໄປຫຍັງຫັ້ນນະ? ໄປຊື້ແປ້ງນົວ. ໄປຊື້ແປ້ງນົວ. ໂອ້ຍ ເນາະ ແຕ່ວ່າຢາກໄປໄດ້ອັນ ຢາກໄປຊື້ຄຳໝາກປະຈັກ. ແມ່ນແລ້ວນີ້ ແມ່ນບໍ່? ຫຼັກໆເລີຍແມ່ນບໍ່? ສະບາຍດີຕູ້ ສະບາຍດີ. ຊິໄປໄດ້ຫຼາຍ ຟ້າລົງຝົນຕົກ. ໂປຍໆຢູ່ເນາະ. ໄປປ່າເລີຍ. ນະແມ່ດັງໄລ່ໄປເລີຍ. ໄດ້ ບໍ່ໄດ້ບອກເຂົາໄດ້ວ່າຢາກໄລ່ໄປນຳຊື່ ໆ. ຮະ ຊິອອກໄປນຳເຂົາເຈົ້າ ບໍ່ບອກເພິ່ນ ເພິ່ນກໍບໍ່ຈັກແລ້ວວ່າຊິ ໄປເຫັນທຸງເລີຍລູກເອີຍ. ອັນນັ້ນກໍນາງພັນວ່າຫັ້ນ ລົດກໍ ອີພັນວ່າໄປສີຂາວເລີຍໄປນຳ. ຢ່າອອກພະລານວ່າຊັ້ນ. ຝົນມັນຕົກ. ຄືເວົ້າຫັ້ນແຫຼະ ເຮົາເຂົ້າມາເມື່ອກີ້ກໍພະລາດເຕີ ພະລາດເຕີນ. ສຸດດີທາງຫັ້ນນະ ມັນຕົກພໍດີແບບດິນມ່ວມໆ ພໍດີນັ້ນນີ້ນະ. ນີ້ກໍໝົດຄືນແລ້ວ ຈະຕຸ້ຍເນາະ. ແລ້ວກໍມັນມື່ນ. ບໍ່ ຢູ່ວັງ ຢູ່ເຂົ້າມານີ້ຊິບໍ່ປານໃດ ຖ້າວ່າຢູ່ແຖວກ່ອນຊິຂ້າມຂົວແລກໆນະ. ໂອ້ ປາດໂທ້ ຂອງດິນດາກເດ້ ຢູ່ພຸ້ນນັ້ນດິນດາກເດ້. ເບິດຄຳຊິເວົ້າວ່າໂດນກໍໄດ້ພີ່ນ້ອງເນາະ ສຸດອີ່ຫຼີ. ຕົກ ເທີມນ້ອຍນະເນາະ. ຮະ? ບ້ານເທີມນ້ອຍເນາະ. ເທີມນ້ອຍນີ້ຍັງບໍ່ປານໃດ ເທີມນ້ອຍນີ້ຖືວ່າຍັງພໍໄດ້ຢູ່. ມັນໄປໜັກຢູ່ອັນໝ່ອງໃກ້ໆຂົວຫັ້ນເດ້. ບ່ອນໄຖນາເຂົາເຈົ້າ. ອາໂກຍ ນັ້ນແຫຼະ ຂະໜາດຍູ້ເອົາລົດຍູ້ຊື່ໆ ມັນກໍຍັງພາລົງໃຫ້ນາເດ້ ມຶງນີ້. ຄືບໍ່ກ້າໄຕ່ ຂາດຕາ ຂາດແຮງ ບໍ່ກ້າໄຕ່. ສຸດ ວິດຂົວມາອີກໜ້ອຍໜຶ່ງບາດນີ້. ປາດ ແຖວອັນອ່າງຫັ້ນເດ້. ໂດຍ ຢູ່ໝ່ອງທີ່ວ່າມັນນານ ມັນນານແຫ້ງນັ້ນ ນ້ຳອ່າງເລິກໆໃນຖຽງນາເຂົານັ້ນ. ບໍ່ນັ້ນກໍຍາກ. ເອົ້າ ບໍ່ແມ່ນມັນແຫ້ງເລີຍ ອາດຈະ ມັນບໍ່ແລ້ວ ມັນ ຍັງບໍ່ແຫ້ງເລີຍ. ມັນຊິແຫ້ງໄດ້ ຕົກມາອີກເດ້ນີ້. ແຕ່ກີ້ມັນກໍແຫ້ງຢູ່ ແຕ່ກີ້ນະ ກຳລັງວ່າອຸ່ນໃຈ ໂອ້ຍ ເລີ່ມແລ້ວວ່າ ຈະໄດ້ທ່ຽວສຳບາຍແລ້ວວ່າ ມາອີກວ່າຊັ້ນ. ມື້ວານນີ້ກັບມື້ນີ້ ໂອ້ຍ ຈັກຄຳຊິເວົ້າພີ່ນ້ອງເອີຍ ສຸດອີ່ຫຼີ. ໂອ້ຍ ເນາະ. ຈັກມັນຕົກຈັກມື້. ບໍ່ ມື້ນີ້ກະເບິດດອກ. ມື້ວານນີ້ກັບມື້ນີ້ ເພາະວ່າມັນເຂົ້ານີ້ແຫຼະ ພາຍຸມັນເຂົ້າ ແລ້ວມື້ອື່ນ ກໍບໍ່ແລ້ວເຂົ້າ. ມື້ອື່ນນີ້ຊິໜ້າໜາວແລ້ວ ມື້ອື່ນນີ້. ອາກາຍ ທີ່ມັນເສຍຍັງຄື ຫຍັງນະ ໝູຢຽບຕີນ. ແມ່ນ ໂພດໂພເນາະ ໝູກັນເນາະ. ໝູຢຽບ ເຈັບແລ້ວກໍເຈັບໝົດທຸກສິ່ງທຸກຢ່າງ. ບໍ່ວ່າຕິເນາະ. ໄປຕະປູໄດ້ໄດ້ຂອງກັນ. ໄປຫາເກືອມາແດ່ ເກືອແລ້ວບໍ່? ເຂົ້ານ້ຳຊ່ຳປາເພິ່ນ. ເກືອແລ້ວ. ຄືກິນບໍ່ອີ່ມ. ເນາະ ມັນກໍໂພດໂພດອກ ກິນຫຼາຍແທ້ວ່ານີ້ນີ້. ໂອ້ຍ ຟັງເບິ່ງມື້ນີ້ກໍໄດ້ ບໍ່ຮູ້ວ່າມັນຊິຈັ່ງໃດແຫຼະພີ່ນ້ອງ. ມັນໂດດ ປາດໂທ້ ສຸດ ຈຳເປັນອັນນີ້ມັນກໍ ໂອ້ຍ ຂີ້ງົວອອກ ຂີ້ງົວເຂົ້າແຫຼະ. ວ່າຊິຖາມຢູ່ຄື ອັນກິນໄດ້ຢູ່ບໍ່ໄຂ່ນະ? ໄດ້ ໄກ່ໃນບ້ານນີ້ແຫຼະ. ບໍ່ແມ່ນໄຂ່ຫັ້ນນະ ໄຂ່ໄກ່ຫັ້ນນະຕຸ. ໄຂ່ ໄຂ່ຄືອ້າຍຊື້ມາຫັ້ນເດ້. ກິນ ກໍວ່າກິນຮອດເກົ້າໜ່ວຍ. ອຸ້ຍ ກິນແຕ່ໂດນລະເວີໄຂ່ໄກ່ເລີຍ. ຄືບໍ່ຢາກປານໃດ ແບບມັນຊິບໍ່ມີລົດຊາດ ບໍ່ມີລົດຊາດ. ເອົາ ຄຳເປັນໄປໄດ້ ພີ່ນ້ອງເພິ່ນແນະນຳມາວ່າ ມັນມີໂປຣຕີນເດ້. ໂປຣຕີນ. ໂປຣຕີນໄກ່. ຮະ? ໄຂ່ຫັ້ນແຫຼະ. ວ່າກໍບຳລຸງເລືອດ. ແບບໃຫ້ບຳລຸງຮ່າງກາຍເຮົານີ້ແຫຼະ. ແມ່ນ ຢ່າງບໍ່ໄດ້ແທ້ ໃຫ້ໄດ້ມື້ລະສອງໜ່ວຍ ຕອນເຊົ້າໜ່ວຍໜຶ່ງ ຍາມເຮົາກິນເຂົ້າກິນຫຍັງຫັ້ນແຫຼະ ເຮົາກໍກິນໄປນຳ ຕອນແລງໜ່ວຍໜຶ່ງ. ກິນໄດ້ ຫັ້ນນະ ກໍຊິວ່ານະ ໄປບ້ານບໍ່ຊື້ ຊື້ມາຕົ້ມ ຕົ້ມກິນ. ບຳລຸງເລືອດຕິ. ບຳລຸງເລືອດ ບຳລຸງຮ່າງກາຍນີ້ແຫຼະ. ເອີຍ ເອີຍ ກິນບໍ່ໄດ້ກໍໃຫ້ໄດ້. ໃຊ່ເອີຍ ບໍ່ໄດ້ໄປໂຮງຮຽນບໍ່? ແລ້ວກັນບາດນີ້ ມັນເປັນແນວໃດ? ເຈາະຊຸດເອງ ເຈາະຊຸດເອງເອີຍ. ໄປນະແມ່ ໄປເອົາຊຸດ. ອັນໃດກໍພໍແລ້ວ ອັນໃດກໍ ໃຊ້ອັນຜູ້ນັກຮຽນ ຜູ້ໝໍຜູ້ຊາຍນະ. ນີ້ ພໍແລ້ວໂທລະສັບນັ້ນເຮີ້ຍ. ໄປແມ່ ໄປຮຽນນັ້ນ. ອັນນີ້ສ່ຽວ ບໍ່ໄດ້ແລ້ວນັ້ນເດີ. ເບິ່ງຮູບໂຕນີ້ຫັ້ນ ມີແຕ່ສ່ຽວເພື່ອນຢູ່ໃນໂທລະສັບນີ້. ຍ້ອນກໍຍ້ອນເພື່ອນຢູ່ໃນນີ້ ໄປຫຼິ້ນເກມ. ໂອ້ຍ ບໍ່ໄດ້ແລ້ວ ຕິດຫັ້ນຍາກແທ້ເດ້ນະ ຫຼິ້ນເກມມັນນະ. ອັນນີ້ຍ້ອນຂ້ອຍ ນີ້ຍ້ອນສ່ຽວຂ້ອຍ. ໄປເອົາອັນສັນຍານມາແຕ່ໃສ ຫຼິ້ນເກມຄືຫຼິ້ນໄດ້? ຢູ່ໃນເຮືອນນັ້ນ ເບິ່ງມັນ ບໍ່ ຄືມີສັນຍານ. ໄປໃສ່ຊຸດລົງຮຽນພຸ້ນ. ບໍ່ໄດ້ໄດ້ເຮີ້ຍ. ດູນກັນຕາເວັນຂາຍ ອະໄລຕາເວັນຂາຍ. ແຊງນະ ແຊງນະ. ບຸນປານກໍພາບຸນປານເອີຍ. ໄວ້ ໄວ້ ຢູ່ຕະ ຕະແນນກໍ ໂອ້ຍ ກໍປືດຊື່ນຳຕະແນນກໍມາຕະໄດ້ ຄືຕະໝາກໄດ້ກໍວ່າຕາມດູນຸງນັ້ນແຫຼະ. ນີ້ນະ ແນ່ແມ່ແລະ ຢູ່ ມາຕະຍາວໃສ່ ຢູ່ນີ້ຕະເລີຍ ຕະໄດເລີຍ. ໄປຕັດຜົມໃໝ່ນັ້ນນະ ຮະ? ໄປຕັດຜົມໃໝ່ ຄືຈັ່ງວ່າ ເຮືອນລູກກໍຢູ່ກໍ ຊິຕັດໃຫ້ມັນແລ້ວກໍບໍ່ເນາະ ເປີດຂຶ້ນຢູ່ຂ້າງດຽວ ມັນລະຕັດໃຫ້. ເນາະ ຢູ່ໃນກາງແຂງທີ່ໄດ້ສະໄລໂທລະສັບ ບຸນປານ ພາບຸນປານ. ກິນບໍ່ຂະໜົມນັ້ນ? ສົງໄສຍັງອີ່ມຢູ່ມື້ນີ້ ທຸກເທື່ອນີ້ຊິແລ່ນ ທຸກເທື່ອຊິແລ່ນຫາໄດ້ພີ່ນ້ອງເອີຍ ມາກອດແຂ້ງກອດຂານີ້ແຫຼະ. ນັ້ນ ໄດ້ຂະໜົມມາຈ້າເຈົ້າ. ໂອ້ຍ ແມ່ນບໍ່ຈັກນັ້ນເນາະ ຖາມດູຄັນນະ. ມາເອົາຂະໜົມມາ ກິນບໍ່ຂະໜົມ? ກິນບໍ່? ກຳກິນລະມາ ມາໄວ ລຸກ. ອັນໃດ? ໂອ້ ໄດ້ສິ້ນງາມຢູ່ເນາະແມ່ຕູ້ນີ້. ໄດ້ບໍ່? ເອີ້ນຖາມເບິ່ງດູ ໂບກ ໂບກ ຈອດ ຈອດແດ່. ໂທ້ ໂທ້ ໄປຊື້ເຂົ້າບໍ່? ແມ່ນ. ຫຍັບເຂົ້າໄປນັ່ງຢູ່ໃນພຸ້ນເດີ ນຳມັນບັກຫຼ້ານ້ອຍເພິ່ນພຸ້ນ ຜູ້ເຖົ້າຊ້ຳ. ພໍແຮງແຫຼະ ທາງເປື້ອນ ຫັ້ນ. ຫຍັບເຂົ້າໄປຢູ່ໃນພຸ້ນແຫຼະ. ໄປລະບາດນີ້ ຄຳໝາກພູລະເບິດນະ ຕາມເບິ່ງ. ຜູ້ເຖົ້າພີ່ນ້ອງ ຈັກຊິວ່າແນວໃດເນາະ. ໂດຍ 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 ເບິ່ງເອົາຂະໜົມໃຫ້ກ່ອນ. ໂອ້ຍ ເນາະ ມາແຕ່ເຊົ້າບໍ່ຕູນກໍໄດ້ພີ່ນ້ອງ. ເບິ່ງເອົາຂະໜົມໃຫ້ຫຼານນ້ອຍກ່ອນ ຂະໜົມໄຂ່ໃຫ້ເພິ່ນກ່ອນ ເພື່ອກິນ ຄືເຫັນມັກກິນຢູ່ຊີ້ດອກ. ໂທຂ້າງໃນເດີ ໂທຂ້າງໃນເດີ ຫາແຕ່ໂທບັນຈາ. ເຮັດໄດ້ເອົາ ໂທ ໂທ ນົບມື ນົບມື. ຕັດໃຫ້ແດ່ເດີ ເລັບມັນເດີ. ທຸຈ້າ ໄປບາດນີ້ ກິນກັບເຂົ້າເດີ. ໃສ່ຊົງໃສ່ເສື້ອໃຫ້ຈັ່ງຊີ້ແຫຼະ ມັນຈັ່ງບໍ່ໜາວ ເດັກນ້ອຍ. ໄປບາດນີ້. ຄ້າງເລີຍບາດນີ້. ຕົກໃຈບໍ່ເນາະ? ມາອີກແລ້ວຝົນກໍໄດ້ພີ່ນ້ອງ. ປາດໂທ້ ຈັກຊິວ່າຈັ່ງໃດ. ກິນໄດ້ຢູ່ບໍ່ນັ້ນເກີ? ກິນໄດ້ຢູ່ບໍ່? ໄດ້ ໂອ້ຍເນາະ ທາງອ້າຍກໍໄດ້ຊື້ມາໃຫ້ກ້ອນດຽວ. ເບິ່ງປ້າເພິ່ນຂໍ ມາໃຫ້. ມັນກໍແລ້ວບາດນີ້. ແລ້ວ ເບິ່ງມາແມ່ ເດີແມ່ ເບະໜູເບະ ເບະ ກິນຕໍ່ ເບິ່ງ. ຂະໜົມໄຂ່. ຂະໜົມໄຂ່. ເບິ່ງເດີ. ເປັນຊີມໜ້ອຍໜຶ່ງ. ໄດ້ຢູ່ເນາະ. ມັນສີອ່ອນໆເດ້ ຫວານ. ຫວານ. ມີແຕ່ຢາກຫາຍແລ້ວເພິ່ນກິນນຳເດ້. ໂອ້ຍ. ເອົາ ໄຄຢູ່ດອກ ກິນໄດ້ ດຽວຊິຊື້ເຂົ້າມາຝາກອີກ. ອ້າວ ແມ່ ມັນຍັງຮ້າຍຊັ້ນບໍ່ນະ? ຮ້າຍ. ອ້າວ ໂອ້ຍ ຕາຍແລ້ວບາດນີ້. ຫຼາຍເລີຍ. ໂອ້ຍ ປ້າໂຕກິນນ້ຳຊື່ໆກໍບໍ່ໄດ້ເນາະ. ຫາຍໂລດໄດ໋. ຢ່າໄດ້ລູກ ຢ່າ. ມັນໄດ້ແນວໃຜນີ້? ແນວແມ່. ແມ່ ແມ່. ແນວພໍ່ມັນ. ພໍ່ກໍດີ. ໄດ້ແນວຜູ້ໃດຊັ້ນ? ພໍ່ກໍບໍ່ໄດ້ຫາຍນະ. ເນາະ ຈັກແລ້ວອະ. ແມ່ນ ນົມງົວແຫຼະນີ້. ນົມງົວ. ແມ່ນ. ມັນຍ້ອນຈັ່ງຊີ້ແຫຼະ ກິນນົມງົວຫຼາຍ ກໍເລີຍຍາກແດ່ໜ້ອຍໜຶ່ງບໍ່? ແມ່ນ. ເວົ້າຍາກແດ່ໜ້ອຍໜຶ່ງ. ຍາກແດ່ໜ້ອຍໜຶ່ງ. ໂອ້ຍເນາະ. ໃຈອັນນົມງົວນະນີ້ນະ. ໂອ້ຍ ເອົາ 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 ມັນແຊ່ງນະ ໄປຊິຕະລຸຊໍ. ອ້າວ ຫູ ບັງຂະລາມມານະ ເປັນແມ່ໄປພິກແລ້ວນະ ຄືຈັ່ງ ໄປແລ້ວຜູ້ຈີບັງຄະລາມ ຈີບັງຂະລາມ ພັດໜີຖິ້ມບັງຂະລາມບາດນີ້. ທາງພໍ່ເພິ່ນ. ໂອ້ຍ. ອ້າວ ລຸງເພິ່ນຈະກິນ. ເອົາອີກແລ້ວ ບັງຂະລາມເຂົ້າກ້ຳນະ. ຈີ່ ພໍຈີ່ຢູ່ດອກເນາະ. ລາວຊິເຮັດໃຫ້ຊຸດໃໝ່ເລີຍ ແມ່ນຊຸດບໍ່ໃໝ່ໃຫ້ລາວເຮັດໃຫ້. ຊຸດອີ່ຫຼີປະຈັກຫັ້ນເນາະ. ໄວ້ຊັ້ນລາວ. ລາວວ່າເພິ່ນຊິກິນ. ອ້າຍງາມງອນບໍ່? ງາມງອນ. ໂອ້ຍ ບ່າວງາມງອນເພິ່ນເນາະ ທັງອ້າຍງາມງອນເຮົາ. ແມ່ນ. ບໍ່ຍາກວ່າຕັດໃໝ່. ວ່າແລ້ວພໍໄດ້ຫົວມແລ້ວເດ້ພີ່ນ້ອງ. ພໍໄດ້ເວົ້າຫຍອກນົວຫົວມ່ວນກັນ. ເອົາ ໂອເຄຊັ້ນໄປ ມີແຕ່ວ່າທາງອ້າຍກໍຊິໄດ້ຖ້າທາງອັນນັ້ນກ່ອນ ລົດເພິ່ນມາກ່ອນເນາະ. ຈັ່ງໃດກໍໃຫ້ເຊົາໄວໆເດີ ແຂງແຮງໄວໆ ດຽວຊິມີຂອງຂວັນມາໃຫ້ຢູ່ດອກ ຕ້ອນຮັບໃຫ້ແຂງແຮງກ່ອນ. ຈັກໜ້ອຍ ເພາະວ່າພໍໄດ້ຍິນສຽງຫົວນະ ບໍ່ມີສຽງຫົວມັນກໍອັນນັ້ນອີກແລ້ວ. ໃຫ້ເຊົາໄວໆ ບໍ່ຕ້ອງນອນຫຼາຍ ຍ່າງອອກກຳລັງກາຍນຳ ດຽວມັນກໍແຂງແຮງໄປເອງມັນດອກ. ເຮັດແນວໃດ ຖ້າວ່າໄປນອນໄປນັ່ງຢູ່ ມັນໝົກໝຸ່ນຢູ່ ມັນກໍຄືເວົ້າຫັ້ນແຫຼະ ມັນກໍ ນອນກໍຫຼັບອະເລີຍ. ແນວມັນແຫຼະ ບັນຍາກາດ. ແມ່ນ. ມັນກໍດັບເບິດຫັ້ນແຫຼະ ນອນໄດ້ເບິດຫັ້ນແຫຼະ ແຕ່ວ່າເຮົາ ແຕ່ວ່າຖ້ານອນກາງເວັນກາງຄືນນອນບໍ່ຫຼັບ. ເພາະວ່າມັນເຂົ້າໄປເຮືອນກໍມືດແນ່ບາດນີ້ ຢຽວ. ແມ່ນ. ບັນຍາກາດແນວໜຶ່ງກໍເຮັດໂລດແຫຼະ ກວນຊອດໆແຫຼະ. ນັ້ນລະ ເຮົາກໍພະຍາຍາມບໍ່ຕ້ອງນອນມັນ ອອກກຳລັງກາຍ ນັ່ງເມາະໆແມະ ນັ່ງຫຼິ້ນນັ່ງຫົວນີ້ແຫຼະ ກໍໃຫ້ມັນເບີກບານມ່ວນຊື່ນນັ້ນແຫຼະ. ແຕ່ເຮົານອນຕອນນັ້ນແຮ່ງຈົມແຮ່ງເມື່ອຍໄປໄດ້ເລີຍ. ອອກກຳລັງກາຍດີທີ່ສຸດ ຈະໄດ້ແຂງເຫື່ອແຂງແຮງໄວໆ. ໂອ້ຍ ກໍລວຍແລ້ວ. ໄປຊະໄປ ຢູ່ດີມີແຮງ ເຊົາໄວໆເດີ. ສະບາຍດີ. ເຊົາໄວໆ ເຊົາໄວໆ. ໂອ້ຍເນາະ ພີ່ນ້ອງເອີຍ ທາງນັ້ນກໍໄດ້ ໂອ້ ຊິເອົາໄປໃສເຮີ້ຍ? ຮະ ຮືໆຢູ່ ຝົນຕົກໂຄດພັກ ບໍ່ວ່າດອກ ບັດເພິ່ນຂະຫຍັນກໍໄດ້ ບັດເພິ່ນບໍ່ຂະຫຍັນ ຝົນບໍ່ຕົກກໍບໍ່ຫົດ. ເສຍດາຍນ້ຳ ເອົາໄປໆ ຫົດໂລດ ໂຕມັນໃຫຍ່ຫັ້ນເດີ. ໄປພີ່ນ້ອງເອີຍ ທາງບ່າວຕູນກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເນາະ. ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີເນາະ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ. ສິ່ງທີ່ສຳຄັນເນາະ ຝົນຕົກພີ່ນ້ອງ ຢູ່ຝັ່ງລາວກໍພາຍຸເຂົ້າເນາະ. ບໍ່ຮູ້ວ່າຢູ່ຝັ່ງໄທຊິຕົກບໍ່ເດ້ ຫຼືວ່າຈັ່ງໃດ. ສອງມື້ແລ້ວ ຟ້າລົງຝົນຕົກນີ້ກໍໄດ້ ແຕ່ວ່າມັນບໍ່ແຮງຄືເວົ້າຫັ້ນແຫຼະເນາະ. ເອົາ ຈັ່ງໃດກໍສູ້ໆເດີພີ່ນ້ອງ ເບິດສູ່ຄູ່ສູ່ຄົນເນາະ ທີ່ວ່າຍັງເກັບກ່ຽວເຂົ້າບໍ່ແລ້ວ ຢູ່ຝັ່ງໄທຝັ່ງລາວກໍດີເນາະ. ຈັ່ງໃດກໍເປັນກຳລັງແຮງໃຈໃຫ້ ທາງບ່າວຕູນກໍໄດ້ ຢູ່ດີມີແຮງ. ຂອບບຸນຂອບຄຸນຫຼາຍໆ ສຳບາຍດີເດີ.